ຮືອໄປນຳນ້ອງກ້ອນໄດ້ເສີວະ. ຄັກສຸດ ຍັງເປັນນ້ຳແຂງຢູ່ເດ້ນີ້ພີ່ນ້ອງ ພຸ້ນນະ. ວ່າເຮືອອີ່ຫຍັງຄືໄປນຳນ້ຳກ້ອນໄດ້ບາດນີ້. ຄັກສຸດເລີຍນີ້. ອໍ ໄປນຳນ້ຳກ້ອນໄດ້ເລີຍ. ໂອ້ ເຮືອພັດລົມເນາະ. ເອີ ອືດລະ. ສຽງປັ່ນຍົນ. ອໍ ໄປລະ. ເອົາ ພີ່ນ້ອງ ມື້ນີ້ກະອີກມື້ທີ່ພາພີ່ນ້ອງໄປຍ່າງຫຼິ້ນ ພີ່ນ້ອງເອີຍ. ອາກາດມັນຄັກໂຄດ ພີ່ນ້ອງເອີຍ ຣັດເຊຍຊ່ວງນີ້ນະ. ດຽວຊິພາຍ່າງ ພີ່ນ້ອງ. ຄົນຣັດເຊຍຄືວ່າມາຫຼິ້ນມາທ່ຽວຫຼາຍຂະໜາດ ພີ່ນ້ອງເອີຍ. ເຂົາເຈົ້າທີ່ລໍຄອຍຂະໜາດໃດ ພີ່ນ້ອງເອີຍ ໃນຣັດເຊຍ. ປີໜຶ່ງຈະມີແຕ່ 3 ເດືອນເດີ ພີ່ນ້ອງ ລະດູຮ້ອນໃນຣັດເຊຍ. ມື້ນີ້ເປັນອີກມື້ທີ່ພາມາ ພີ່ນ້ອງເອີຍ. ດຽວຊິພາຍ່າງເຂົ້າໄປໃນເມືອງພຸ້ນແຫຼະ ຍ່າງເຂົ້າໄປ ເລາະໄປ ພີ່ນ້ອງເອີຍ. ປ້າ ຄືວ່າປານແກ້ງຄາລາວານລາວເລີຍ. ຂີ່ລົດຖີບ ພີ່ນ້ອງເອີຍ ບ້ານເພິ່ນ. ລະດູນີ້ ພີ່ນ້ອງເອີຍ ທີ່ເຂົາເຈົ້າລໍຄອຍຂະໜາດໃດ ພີ່ນ້ອງ. ຫິມະຍັງບໍ່ໝົດຄັກເດີ ພີ່ນ້ອງເອີຍ. ກຳລັງຊ່ວງ ກຳລັງໃບໄມ້ຊິປົ່ງ ພີ່ນ້ອງເອີຍ ລະດູໃບໄມ້ປົ່ງຂອງຣັດເຊຍຊ່ວງນີ້ ພີ່ນ້ອງເອີຍ. ເດືອນ 3 ທ້າຍເດືອນ 3 ພີ່ນ້ອງ. ຊິພາຍ່າງຫຼິ້ນ ພີ່ນ້ອງເອີຍ. ສະຖານທີ່ເກົ່າໆ ແຕ່ຫາກວິວໃໝ່ ພີ່ນ້ອງເອີຍ. ບັນຍາກາດຊີວິດໃໝ່ໆ ເຄີຍເບິ່ງແຕ່ໃນລະດູໜາວ ພີ່ນ້ອງເອີຍ. ລອງເບິ່ງລະດູຮ້ອນຣັດເຊຍເບິ່ງ. ແບບສວຍໆເລີຍ ພີ່ນ້ອງ. 15 ໂມງແລງເດີ ພີ່ນ້ອງເອີຍ. ອາກາດ 15 ໂມງ. ພຸ້ນລະ ຊິຍ່າງເຂົ້າໄປໃນພຸ້ນລະ ພີ່ນ້ອງເອີຍ. ເອົາຈັກປະມານ 2-3 ຊົ່ວໂມງ ແລ້ວກະກັບ ພີ່ນ້ອງເອີຍ. ວ່າຄົນຣັດເຊຍເຂົາເຈົ້າຕື່ນຕາຕື່ນໃຈລະດູນີ້ໄດ໋ ພີ່ນ້ອງເອີຍ. ເຂົາເຈົ້າມັກອີ່ຫຼີແຫຼະ ແທ້ໆເລີຍແຫຼະ ພີ່ນ້ອງເອີຍ ຣັດເຊຍນະ. ຄົນເມືອງໜາວນີ້ ເຂົາເຈົ້າເຈີລະດູຮ້ອນນີ້ມັກສຸດໆ. ເບິ່ງແມ່ຄົນຍ່າງ ພີ່ນ້ອງ ບໍ່ແມ່ນມື້ບຸນມື້ສິນເດ້ ພີ່ນ້ອງ ມື້ທຳມະດານີ້ເດ້. ແຕ່ເຂົາເຈົ້າມັນດົນໆຫັ້ນລະເນາະ ພີ່ນ້ອງເນາະ ມັນເຈີແຕ່ຫິມະໜາວໆເນາະ. ມາຮອດລະດູຮ້ອນແລ້ວກະມີຊີວິດຊີວາ ພີ່ນ້ອງເອີຍ ຍ່າງຫຼິ້ນຍ່າງທ່ຽວ ຕາກລົມ ຊົມວິວ ພີ່ນ້ອງເອີຍ ຈິບກາເຟ ນ້ຳຊາໄປຊັ້ນລະ ພີ່ນ້ອງ. ພຸ້ນລະ ຊິຍ່າງເຂົ້າໄປໃນພຸ້ນລະ ພີ່ນ້ອງ ເບິ່ງໃນເມືອງ ເພາະວ່າເຄີຍໄປແຕ່ໃນລະດູໜາວ. ລອງເບິ່ງລະດູນີ້ ພີ່ນ້ອງເອີຍ. ເອົາ ກັບເຮົາເດີ ຄົນລາວຢູ່ຣັດເຊຍ ພີ່ນ້ອງເອີຍ. ອາກາດທ້ອງຟ້າຍັງແດງຢູ່. ເຈັບເບົາເວີຍ ຫາຊອກເຂົ້າຫ້ອງນ້ຳເທີ. ເສັ້ນທາງທີ່ບ້ານເພິ່ນມາຍ່າງຫຼິ້ນ ພີ່ນ້ອງເອີຍ. ຊິລະຄົນຣັດເຊຍ ຄັນແມ່ນບ້ານເຮົາຈະແມ່ນໄປເລາະຫຼິ້ນບ່ອນອື່ນແລ້ວເດ້ ພີ່ນ້ອງເອີຍ. ໄປຊອກກິນເຫຼົ້າກິນເບຍຢູ່ທາງໃດບຸນີ້ ບ້ານເຮົານີ້. ບ້ານເພິ່ນລະຍ່າງ ພີ່ນ້ອງ ຍ່າງຫຼິ້ນ. ນັ້ນຈະເປັນນັກທ່ອງທ່ຽວບໍ່ນະ? ລາຍໄມ້ບ້ານເພິ່ນ. ເພິ່ນແນະນຳເຮືອນໄມ້ ພີ່ນ້ອງ ເຂົາເຈົ້າຈະແນະນຳແບບວັດທະນະທຳຂອງເຂົາເຈົ້າ. ລາຍໄມ້. ນີ້ກໍເປັນເຮືອນບ້ານໄມ້ພີ່ນ້ອງ ຊິຈະເປັນເພິ່ນເອກະລັກ ເພິ່ນອະນຸລັກໄວ້ເລີຍແຫຼະນີ້ພີ່ນ້ອງເນາະ ອັນນີ້ເນາະ. ຊີວິດຄົນຣັດເຊຍພີ່ນ້ອງເອີຍ ລະດູນີ້ພີ່ນ້ອງ ມື້ທຳມະດາເດີພີ່ນ້ອງ ບໍ່ມີບຸນມີສິນຫຍັງເດີ ຕ້ອງເປັນແບບນີ້ເລີຍຣັດເຊຍພີ່ນ້ອງເອີຍ. ໂອ້ ຄົນຫຼາຍຂະໜາດພີ່ນ້ອງເອີຍ ສົມວ່າເຂົາເຈົ້າມັກແທ້ໆ ລະດູນີ້ນະພີ່ນ້ອງເອີຍ. ຄົນປານໃນງານບຸນບ້ານເຮົາພີ່ນ້ອງເອີຍ. ເຮົາຊິຖ່າຍຄົນຣັດເຊຍໃຫ້ເບິ່ງ. ຖືວ່າເຮົາກໍເຄີຍມາແລ້ວພີ່ນ້ອງ ແຕ່ໃນລະດູໜາວຄົນຈະບໍ່ປານນີ້ເດ້ພີ່ນ້ອງເອີຍ. ລະດູນີ້ເປັນຈັ່ງຊີ້ແຫຼະພີ່ນ້ອງ. ເຂົາເຈົ້າຢາກລົມຢາກເວົ້ານັ້ນນະ ບໍ່ມີໝູ່ນະ ຄັນມີໝູ່ມາສອງຄົນສາມຄົນນີ້ຄັກເລີຍນີ້ເນາະ. ເບິ່ງຄົນຣັດເຊຍພີ່ນ້ອງເອີຍ. ອັນນີ້ຖືວ່າຄັນແມ່ນຢູ່ເມືອງຫຼວງແຮ່ງຊິຂະໜາດແຫຼະພີ່ນ້ອງ. ຄັນຢູ່ເມືອງຫຼວງມົສໂຄ ຫຼືວ່າເມືອງເຊັນປີເຕີ ທີ່ເມືອງໃຫຍ່ໆ ແບບນັກທ່ອງທ່ຽວ ເຂົາເຈົ້າຈະມັກເລີຍນະ. ຖືວ່າເຮົາກໍເຄີຍມາຖ່າຍແລ້ວພີ່ນ້ອງ ແຕ່ຫາກເປັນລະດູໜາວເດີ. ເອົາພີ່ນ້ອງ ອີກມື້ຊິພາພີ່ນ້ອງຍ່າງຫຼິ້ນຢູ່ສວນສາທາລະນະເດີພີ່ນ້ອງ ຣັດເຊຍ ຖືວ່າເປັນໃນຊ່ວງທີ່ອາກາດດີພີ່ນ້ອງ ເປັນອາກາດທີ່ດີຂອງຣັດເຊຍເນາະພີ່ນ້ອງເອີຍ. ຊ່ວງຫິມະລະລາຍເດີ ອີກມື້ທີ່ມາຍ່າງຫຼິ້ນພີ່ນ້ອງເອີຍ. ອອກຈາກສວນສາທາລະນະມາແລ້ວກະຊິໄປຫາລົດເມຊິກັບພີ່ນ້ອງ ບາດນີ້ນະ ຍ່າງກັບ ໄປຫາລົດເມກ່ອນບາດນີ້. ເອົາພີ່ນ້ອງເອີຍ ເຮົາກໍມາຮອດນີ້ກໍຂອບໃຈພີ່ນ້ອງທີ່ຮັບຊົມເດີພີ່ນ້ອງເອີຍ. ຖືວ່າບາດນີ້ກໍຊິໄປຫາລົດເມ ແລ້ວກໍຊິກັບຫ້ອງລະພີ່ນ້ອງເອີຍ. ຖືວ່າບ້ານເພິ່ນກໍຊິຈັ່ງຊີ້ແຫຼະ ໃນຊ່ວງທີ່ອາກາດເອົາດີໆໜ້ອຍໜຶ່ງພີ່ນ້ອງເອີຍ ຣັດເຊຍ.